ສະບາຍດີບັນດາທ່ານ. ມື້ນີ້ມາຮຽນຮູ້ກ່ຽວກັບການນຳໃຊ້ GIS ໃນການຄິດໄລ່ເນື້ອທີ່ອ່າງເກັບນ້ຳ ແລະ ບໍລິມາດນ້ຳໃນອ່າງ ໂດຍການນຳໃຊ້ພາບຖ່າຍດາວທຽມ Landsat 8 ເຊິ່ງຂ້າພະເຈົ້າມີຂໍ້ມູນພາບຖ່າຍດາວທຽມ Landsat 8 ໃນຊ່ວງເດືອນ 4 ປີ 2018 ເຮົານີ້ເອງເນາະ. ຕົວຢ່າງ ກ່ອນອື່ນໝົດເຮົາໄປທີ່ ArcToolbox ຫຼືເຮົາຈະເສີດຫານີ້ກໍໄດ້ເນາະ. ໄປທີ່ Calculate ແບນ 3 ຫຼືວ່າ B3 ລົບ B5 ຫຼືວ່າແບນ 5 ຫານໃຫ້ແບນ 3 ບວກໃຫ້ B5 ເກັບ ອັນນີ້ທີ່ຈະເກັບເຮົາເນາະ Calculate ໂອເຄ. ໂອເຄ ສຳເລັດ. ກຳນົດຂອບເຂດ. ຫຼັງຈາກນັ້ນເອົາໄປທີ່ Reclassify Reclassify ທີ່ເຂົ້າມາ Classify to ໂອເຄ. ໂອເຄ. ນີ້ເຮົາສາມາດປ່ຽນໄດ້ຈັ່ງຊີ້ເນາະ ເພື່ອໃຫ້ເຮົາຢາກເບິ່ງງ່າຍໆ ຫຼືເຮົາບໍ່ຢາກປ່ຽນກໍໄດ້. ດັບເບິນຄລິກ Now Color S ຂອບເຂດຂອງຕົວຢ່າງອ່າງນ້ຳງື່ມ. ຫຼັງຈາກນັ້ນເຮົາຈະເອົາກຳນົດຂອບເຂດ ເອົາ ຕອນນີ້ມັນຍັງເປັນພາບຂອງເປັນ raster ຢູ່ເນາະ. ບາດນີ້ເຮົາມາປ່ຽນເປັນອັນ ເປັນພາບ ເປັນເວັກເຕີເນາະ raster Raster to Polygon. ຫຼືເຮົາຈະກຳນົດເອົາຂອບເຂດຂອງທີ່ເຮົາຢາກຮູ້ ຫຼືຂອບເຂດອ່າງເນາະ ເນື້ອທີ່ຂອງອ່າງ ຕົວຢ່າງ ຕອນນີ້ເຮົາໄປທີ່ ເຮົາໄປທີ່ select ທີ່ Arc Toolbox Analysis Tool Select ນີ້ໄດ້ແລ້ວເນາະ ຂອບເຂດ. ອັນນີ້ແບບຄ່າວໆເນາະ ຄິດໄລ່ຂອບເຂດເນື້ອທີ່ຂອງບໍລິເວນນ້ຳໃນຊ່ວງເດືອນ 4 ທີ່ຜ່ານມາເນາະ. ລວມທັງສັດທີ່ນ້ຳບັນດາຂອບເຂດ. ໄປທີ່ຊອກຫາເນື້ອທີ່ ຄລິກຂວາ Open Attribute ໄລ່ໄປທີ່ Add File ໃສ່ໄວ້ Area ກິໂລແມັດກຳລັງສອງ ກິໂລແມັດກາເຣ. ພາຍເລືອກທີ່ Double ໂອເຄ. ຄລິກຂວາ ໃສ່ຫ້ອງຕາຕະລາງທີ່ເຮົາແອັດໄຟລ໌ມາເນາະ ໄປທີ່ Calculate Geometry ໂອເຄ ເລືອກຕົວ Unit Area Unit ເຮົາເລືອກທີ່ກິໂລແມັດ Square ກິໂລແມັດ. ໂອເຄ ໂອເຄ ໄດ້ມາແລ້ວຂໍ້ມູນນີ້ເນາະ ເນື້ອທີ່ຂອງນ້ຳເນາະ. ຕົວນີ້ເຮົາຄິດໄລ່ເປັນກິໂລແມັດ. ຕົວຢ່າງວ່າເຮົາຢາກຄິດໄລ່ເປັນແມັດ ເປັນແມັດເນາະ ຫຼືທີ່ເຮົາແອັດໄຟລ໌ເຂົ້າມາແບບເກົ່າເນາະ. ຕົວຢ່າງວ່າ Area ສອງ ດັບເບິ້ນ ຄືເກົ່າເນາະ ຄລິກຂວາ Calculate Geometry ເລືອກ Square ໄມ All Square Decimal Matter ໂອເຄ ໂອເຄ ຕາແມັດເນາະ ເນື້ອທີ່ ບາດນີ້ເຮົາຮູ້ ຕົວຢ່າງ ເຮົາຮູ້ເນື້ອທີ່ຂອງບໍລິເວນນ້ຳແລ້ວເນາະ ຂອບເຂດນ້ຳແລ້ວ ມັນກໍບໍ່ຍາກນະ ມີແຕ່ເອົາລວງສູງມາຄູນໃຫ້ເນື້ອທີ່ລະດັບນ້ຳເນາະ ລວງສູງ ຫຼືວ່າລະດັບນ້ຳ ລະດັບຂອງແມ່ນ້ຳ ຄວາມເລິກ. ຕົວຢ່າງເຮົາຮູ້ເນື້ອທີ່ ຕົວຢ່າງວ່າເຮົາມີເນື້ອທີ່ 454 ກິໂລແມັດກາເຣເນາະ ແຕ່ເຮົາຍັງບໍ່ຮູ້ວ່າບໍລິມາດນ້ຳຈັກແມັດກ້ອນ. ຕົວຢ່າງວ່າລະດັບຄວາມສູງຂອງອ່າງເນາະ ລະດັບນ້ຳ 95 ແມັດ 95 ຄູນໃຫ້ລະດັບຄວາມສູງ ຄູນໃຫ້ເນື້ອທີ່ ເທົ່າກັບ 43,000 ປາຍແມັດກ້ອນເນາະ ຕົວຢ່າງ ອັນນີ້ເປັນຕົວຢ່າງເນາະ ການຄິດໄລ່ ການນຳໃຊ້ຂໍ້ມູນທາງພູມິສາດ ຫຼື GIS ຂໍ້ມູນທາງ GIS.